ສະບາຍດີເນາະ, ກັບຄືນພົບອາຈານເຢຊົງອີກເທື່ອໜຶ່ງເນາະ, ກ່ຽວກັບການນຳໃຊ້ໂປຣແກຣມຄອມພິວເຕີ ຫຼືວ່າການສອນໃຫ້ນ້ອງໆນັກສຶກສາ ຫຼືວ່າຜູ້ທີ່ສົນໃຈຮຽນໂປຣແກຣມ AutoCAD ເນາະ. ອັນນີ້ເປັນບົດທີສອງເນາະ ທີ່ວ່າຈະເຂົ້າມາສອນກ່ຽວກັບການນຳໃຊ້ໂປຣແກຣມ AutoCAD ອີກເທື່ອໜຶ່ງ. ຊຶ່ງວ່າຄລິບທີ່ແລ້ວນະ ແມ່ນຈະສອນກ່ຽວກັບການນຳໃຊ້ເຄື່ອງມື ຫຼືວ່າຄຳສັ່ງຢູ່ເທິງເມນູບານີ້ ແລ້ວກໍພວກ Title Bar ເນາະ ວ່າມີຄຳສັ່ງຫຍັງຕ່າງໆເນາະ, ແລ້ວກໍມາອະທິບາຍກ່ຽວກັບແທັບຄຳສັ່ງເນາະ, ແລ້ວກໍອະທິບາຍກ່ຽວກັບປຸ່ມທີ່ສຳຄັນ. ຊຶ່ງຕໍ່ໄປນີ້ອາຈານຈະສອນກ່ຽວກັບຄຳສັ່ງບາງຄຳສັ່ງທີ່ຈຳເປັນຕ້ອງໃຊ້ເນາະ. ກໍຄືດຽວນີ້ເນາະ ເວລາເຮົາ zoom in zoom out ຈະເຫັນແກນເຂົ້າເນາະ ແກນເຂົ້າ x y ເນາະ ເລື່ອນໄປໄປມາມາເນາະ. ຕົວຢ່າງເຊັ່ນ ເຮົາມີຮູບເນາະ ເວລາເຮົາເລື່ອນ zoom in zoom out ເນາະ ຫຼືວ່າເລື່ອນຂຶ້ນເລື່ອນລົງຫັ້ນນະ ຢູ່ໃນອັນ mouse ເນາະ ຕ້ອງໃຊ້ mouse ເນາະ ເລື່ອນຂຶ້ນເລື່ອນລົງເດ້ ຈະເຫັນວ່າຮູບວົງມົນໂຕນີ້ເຄື່ອນທີ່ໄປມາ ໂດຍມີແກນ x ແກນ y ເນາະ ແລ່ນນຳເນາະ. ແຕ່ຖ້າຫາກວ່າບາງເທື່ອເນາະ ເຮົາກໍຄິດວ່າ ໂອ້ ແກນ x ແກນ y ໂຕນີ້ເນາະ ມັນບາງຕາບໍ ບໍ່ງາມເນາະ, ເຮົາຢາກໃຫ້ມັນມາຊອດຕົວຢູ່ແຈນີ້ເນາະ ກໍພຽງແຕ່ກົດຄຳສັ່ງວ່າ UCS icon ເນາະ UCS icon ເນາະ ແລ້ວກໍກົດ Enter ຫຼືວ່າກົດປຸ່ມ Space ເນາະ ແລ້ວໄປຄລິກໃສ່ຄຳວ່າ No Origin ເນາະ No Origin ເດ້ ມັນຈະແລ່ນໄປຢູ່ແຈນີ້ເນາະ. ເວລາເຮົາເລື່ອນຂຶ້ນເລື່ອນລົງ ຫຼືວ່າ Zoom in Zoom out ກໍຈະບໍ່ປາກົດເສັ້ນແກນເຄົ້ານີ້ໄປຕາມຮູບວົງມົນນີ້ແລ້ວເນາະ. ແຕ່ຖ້າເຮົາກົດ Enter ອີກເທື່ອໜຶ່ງ ໂດຍທີ່ຍັງບໍ່ທັນອອກຈາກຄຳສັ່ງ UCS icon ນີ້ເນາະ ກົດ Enter ອີກເທື່ອໜຶ່ງເນາະ ມັນຈະປາກົດຂຶ້ນມາອີກເນາະ. ຖ້າເຮົາຢາກໃຫ້ມັນເລື່ອນຄືເກົ່າ ເຮົາກໍໄປຄລິກໃສ່ຄຳວ່າ Origin ເນາະ Origin ມັນກໍຈະກັບມາເນາະ. ໄປກົດ Enter ອີກເທື່ອໜຶ່ງ ຖ້າບໍ່ຢາກໃຫ້ປາກົດຂຶ້ນມາ ຫຼືວ່າໄປຢູ່ແຈຫັ້ນ ກໍໄປ No Origin ເນາະ. ຫຼືຖ້າຫາກວ່າເຮົາຢາກໃຫ້ມັນຫາຍໄປເລີຍ ໄປກົດຄຳວ່າ Off ເນາະ ມັນຈະຫາຍຕົວວັບໄປເລີຍ. ບາງເທື່ອໄປເປີດຄອມຂອງຜູ້ອື່ນກໍຢ່າເນາະ ຖ້າຫາກວ່າບໍ່ເຫັນແກນເຄົ້າປາກົດຂຶ້ນມາເນາະ ເຮົາກໍບໍ່ຮູ້ວ່າຮູບຂອງເຮົາມັນປິ່ນໄປທິດທາງໃດແລ້ວເນາະ. ເຮົາກໍໄປກົດຄຳສັ່ງ UCS icon ເນາະ ຫຼືວ່າຂຽນຮອດແຕ່ UCS icon ນີ້ ມັນກໍຈະປາກົດຄຳສັ່ງເຕັມຂຶ້ນມາແລ້ວເນາະ. ແລ້ວປາກົດຄຳວ່າ On ເນາະ On ແລ້ວມັນກໍຈະປາກົດຂຶ້ນມາເນາະ. ອັນນີ້ເປັນຄຳສັ່ງນຳໃຊ້ສຳລັບ UCS icon ເປີດແກນເຄົ້າ x y ເນາະ. ແລະ ຄຳສັ່ງທີສອງເນາະ ເຊິ່ງວ່າເຮົາເຫັນວ່າໜ້າຈໍຄອມພິວເຕີຂອງເຮົາແມ່ນນ້ອຍໄປເນາະ. ຄຳວ່າຜູ້ທີ່ໃຊ້ຄອມພິວເຕີມືຖື ແມ່ນຈະເຫັນວ່າຄອມພິວເຕີຂອງເຮົາແມ່ນໜ້າຈໍນ້ອຍເນາະ ບໍ່ເຫັນຊັດເຈນເນາະ. ຖ້າຫາກວ່າໃຊ້ຕັ້ງໂຕະນີ້ກໍໜ້າຈໍໃຫຍ່ຢູ່ ແຕ່ວ່າຄັນໃຊ້ມືຖືນີ້ໜ້າຈໍກໍນ້ອຍເນາະ. ແລະ ຄຳສັ່ງນີ້ແມ່ນຄຳສັ່ງເພື່ອປິດແທັບຄຳສັ່ງໂຕນີ້ເນາະ ເພາະວ່າມັນປາກົດຂຶ້ນມານີ້ຈະເຮັດໃຫ້ໜ້າຈໍ ຫຼືວ່າພື້ນທີ່ໜ້າຈໍຂອງເຮົາເຫຼືອນ້ອຍເນາະ. ເພາະສະນັ້ນເຮົາຕ້ອງການປິດແທັບຄຳສັ່ງໂຕນີ້ເນາະ ກໍມີແຕ່ວ່າເຮົາໄປຂຽນຄຳວ່າ P off ເນາະ P off ແລ້ວກໍກົດ Enter ເຂົ້າໄປເນາະ ດຽວມັນຈະຫາຍທັງແທັບຄຳສັ່ງເນາະ ແລ້ວກໍຫາຍທັງແທັບຂໍ້ມູນເນາະ ຫຼືວ່າເມນູບາ ແລ້ວກໍແທັບຄຳສັ່ງເນາະ ຫາຍໝົດເນາະ. ແຕ່ຖ້າຫາກວ່າເຮົາຢາກໃຫ້ປາກົດຂຶ້ນມາອີກ ເຮົາກໍໄປພິມຄຳວ່າ P on ເນາະ P off P on ເນາະ ມັນກໍຈະປາກົດຂຶ້ນມາອີກເນາະ. ໂຕນີ້ເຮົາກໍສາມາດປິດໄດ້ເນາະ ຫຼືວ່າເຮົາສາມາດດຶງເນາະ ໄປຈັບໂຕທີ່ມັນມີໄມ້ຈ້ຳສອງແຖວນີ້ເນາະ ໄປຈັບແລ້ວດຶງຂຶ້ນມານີ້ກໍໄດ້ເນາະ. ເວລາເຮົາຊິຂຽນຄຳສັ່ງ ເຮົາກໍຂຽນໃສ່ນີ້ເນາະ. ຕົວຢ່າງ ເວີຊັນ 2003 ຫາ 2007 ເນາະ ເພິ່ນຈະຂຽນຄຳສັ່ງຢູ່ໃນແທັບຄຳສັ່ງໂຕນີ້. ເຮົາຊິປິດເລີຍກໍໄດ້ເນາະ ໄປຄຳວ່າ close ເນາະ ຫຼືວ່າໄອຄອນສີຂາວນີ້ ປິດໂຕນີ້. ມັນຈະຖາມຂຶ້ນມາວ່າ ເຈົ້າຕ້ອງການຈະປິດໜ້າຕ່າງຕົວນີ້ຫຼືບໍ່. ຄັນເຈົ້າໄປວ່າ yes ກໍສະແດງວ່າປິດເນາະ. ແຕ່ຖ້າຫາກວ່າເວລາຫາຍໄປ ເຈົ້າຢາກໃຫ້ປາກົດຂຶ້ນມາເນາະ, ເຈົ້າໄປພິມ p on ເບິ່ງ ມັນປາກົດຂຶ້ນມາບໍ່? ບໍ່ປາກົດເນາະ, ສະແດງວ່າຍັງບໍ່ປາກົດເນາະ. ມັນອອກຈັ່ງຊີ້ຊື່ໆເນາະ. ເວລາໄປ p off ແລ້ວ p on ອີກເທື່ອໜຶ່ງເບິ່ງ ມັນອອກມາບໍ່? ບໍ່ອອກແມ່ນບໍ່? ຄັນຊັ້ນເວລາເຈົ້າເຈີບັນຫາຕົວນີ້ ກໍພຽງແຕ່ໄປພິມຄຳວ່າ CLI ເນາະ command line ເນາະ enter ເນາະ, ມັນຈະປາກົດຂຶ້ນມານີ້ເນາະ. ແລ້ວກໍໄປຈັບຢູ່ບ່ອນມີໄມ້ຈ້າມສອງແຖວນີ້ ກໍດຶງລົງລຸ່ມນີ້ເລີຍ, ດຶງມາລົງລຸ່ມນີ້, ວາງຢູ່ບ່ອນສີດຳນີ້ນະ, ວາງເລີຍ, ຄລິກຊ້າຍນະ, ວາງຊີ້ ມັນຈະໄດ້ແລ້ວເນາະ. ຂຽນຄຳສັ່ງຢູ່ນີ້ກໍໄດ້ ແລ້ວກໍຂຽນຢູ່ໜ້າຈໍນີ້ກໍໄດ້ ແລ້ວແຕ່ມັກເນາະ, ແຕ່ທີ່ໄວທີ່ສຸດແມ່ນຂຽນຢູ່ບົນໜ້າຈໍນີ້ ໄວທີ່ສຸດເນາະ. ອັນນີ້ແມ່ນຄຳສັ່ງ p off p on ເນາະ. ໂອເຄ ແລ້ວກໍຈະມີຄຳສັ່ງອີກຄຳສັ່ງໜຶ່ງເນາະ ທີ່ວ່າສາມາດທີ່ຈະເປີດແຖບຄຳສັ່ງຕົວນີ້ຂຶ້ນມາເນາະ, ແຖບຄຳສັ່ງຢູ່ເທິງນີ້ ຫຼືວ່າຕົວເມນູບາເນາະ. ຕົວນີ້ທີ່ຈິງແລ້ວ ຢູ່ໃນຊັບ AutoCAD ຕົວນີ້ແມ່ນເຂົາຈະໃຊ້ຄຳວ່າ ribbon ເນາະ, ribbon ນີ້ແມ່ນຄຳສັ່ງເຕັມເນາະ, ຫຼືວ່າເຮົາຈະໄປພິມຄຳສັ່ງຫຍໍ້ກໍໄດ້ເນາະ, RIB ເນາະ enter ribbon ຕ້ອງພິມໃຫ້ເຕັມເນາະ enter ແລ້ວມັນກໍຈະປາກົດຕົວນີ້ຂຶ້ນມາ ໂດຍທີ່ບໍ່ມີແຖບຄຳສັ່ງຢູ່ລຸ່ມນີ້, ມີແຕ່ຕົວ title bar ຫຼືວ່າເມນູບານີ້ເນາະ. ໂອເຄ ອັນນີ້ແມ່ນການແນະນຳກ່ຽວກັບໜ້າຕ່າງສ່ວນໃດສ່ວນໜຶ່ງ ແລ້ວກໍຄຳສັ່ງສ່ວນໃດສ່ວນໜຶ່ງເນາະ. ຖ້າສົມມຸດວ່າເຮົາຢາກໄປແຕ້ມ ກໍມີແຕ່ຂຽນໄປຕິກໃສ່ຄຳສັ່ງລາຍເນາະ, ແຕ້ມເສັ້ນຊື່ເນາະ, ແຕ້ມເສັ້ນຊື່ເນາະ. ໂອເຄ enter ເນາະ. ຫຼືວ່າຖ້າຫາກວ່າຢາກໃຫ້ໄປແຕ້ມ ຢາກໄປແຕ້ມເສັ້ນໂຄ້ງເນາະ, ກໍໄປຕິກໃສ່ເສັ້ນໂຄ້ງເນາະ, ໄປພິມສາມຈຸດ ກົດສາມຈຸດ ມັນກໍຈະໄດ້ເສັ້ນໂຄ້ງຂຶ້ນມາເນາະ. ແຕ່ໃນນີ້ຖ້າຫາກວ່າເຮົາຊິໄປເຮັດແບບນີ້ເນາະ, ມັນຊິເຮັດໃຫ້ເຮົາເສຍເວລາໃນການໄປຊອກຫາເບິ່ງຂໍ້ມູນຫຍັງຕ່າງໆເນາະ. ແລະກໍເລີຍແນະນຳວ່າ ໄວທີ່ສຸດແມ່ນໃຫ້ເຮົາຈື່ເອົາຄຳສັ່ງເນາະ, ເພາະວ່າມັນບໍ່ໄດ້ຍາກ, ມັນບໍ່ໄດ້ຍາກ, ພຽງແຕ່ວ່າກົດ L ເນາະ, ຄຳສັ່ງວ່າ L ແຕ້ມເນາະ, ໄດ້ແລ້ວເດ້. ແລ້ວກໍມີຄຳສັ່ງໜຶ່ງເນາະ ທີ່ວ່າສາມາດແຕ້ມໄດ້ເສັ້ນຊື່ ຄືຄຳສັ່ງ L ນີ້, ແຕ່ວ່າມັນຈະຕ່າງກັນຢູ່ບ່ອນວ່າ ເສັ້ນຊື່ L ນັ້ນມັນຈະເປັນເສັ້ນຊື່ອິດສະຫຼະເນາະ. ເວລາເຮົາປ່ຽນໂຄ້ງ ຫຼືວ່າປ່ຽນມຸມ ມັນກໍຈະແຕກເປັນເສັ້ນຊື່ທ່ອນຊື່ໃໝ່ເນາະ. ແຕ່ຄຳວ່າ PL ເນາະ ເປັນ P line ເນາະ, P line enter ເນາະ. ເວລາເຮົາໄປແຕ້ມເນາະ ມັນຈະເປັນເສັ້ນຊື່ດຽວ, ມັນຈະບໍ່ແຕກຄືເສັ້ນຊື່ L ເນາະ. ເວລາໄປຕິກໃສ່ເດ້ ມັນຈະເປັນເສັ້ນຊື່ລວມ, ມັນບໍ່ໄດ້ແຕກ. ເວລາທີ່ເຮົາປ່ຽນໂຄ້ງກໍຢ່າ ມັນຍັງເປັນທ່ອນຊື່ດຽວກັນ ຫຼືວ່າເປັນເສັ້ນຊື່ດຽວກັນເນາະ. ສ່ວນຕົວນີ້ມັນຈະເປັນເສັ້ນອິດສະຫຼະ ເປັນທ່ອນຊື່ຍາວ ໂດຍທີ່ວ່າບໍ່ຕໍ່ເນື່ອງເນາະ. ໂອເຄ ອັນນີ້ລະຫວ່າງສອງຄຳສັ່ງຄື L ກັບ PL ເນາະ. ຕໍ່ໄປເນາະ ຄຳສັ່ງລຶບເນາະ. ເວລາເຮົາຢາກລຶບຕົວນີ້ອອກເນາະ ສອງຮູບນີ້ອອກ ກໍມີແຕ່ວ່າເລືອກເນາະ ໄປເລືອກໃສ່ object ສອງຕົວນີ້ເນາະ ແລ້ວກໍກົດຄຳວ່າ E ເນາະ ໝາຍເຖິງວ່າ erase ເນາະ ແປວ່າລົບເນາະ. ພິມຕົວ E ລ້າໆ ແລ້ວກໍກົດ enter ເນາະ ມັນຈະຫາຍຂຶ້ນມາ. ແລ້ວກໍ control Z ກໍກັບມາເນາະ control Y ກໍກັບຫາຍກັນ control Z ກໍກັບມາ control Z control Y ນະ ປຸ່ມ control Z ປຸ່ມ control Y E erase ເນາະ. ໂອເຄ ແລ້ວກໍຈະມີຄຳສັ່ງໜຶ່ງເນາະ ສົມມຸດວ່າມີຮູບແຕ້ມອັນໜຶ່ງເນາະ ຢູ່ນີ້ເນາະ. ການເລືອກນະ ການເລືອກຮູບເນາະ ແມ່ນເຮົາເລືອກໄປທາງເບື້ອງ ຈາກເບື້ອງຂວາມືໄປຫາເບື້ອງຊ້າຍມື ມັນຈະອອກເປັນສີ ຂຽວໆເນາະ ເປັນເນື້ອທີ່ສີຂຽວໆ. ແຕ່ຖ້າຫາກວ່າເຮົາເລືອກຈາກເບື້ອງຊ້າຍມືມາຫາເບື້ອງຂວາມື ຈະປາກົດວ່າເປັນສີຟ້າ. ມັນຈະມີຄວາມໝາຍຕ່າງກັນ ແລະກໍຄ້າຍກັນເນາະ ກໍຄືເຮົາເລືອກໄດ້ຮູບເນາະ ຄືກັນ ແຕ່ວ່າມັນຈະຕ່າງຢູ່ບ່ອນວ່າ ຖ້າເຮົາເລືອກຈາກຟາກເບື້ອງຂວາມືໄປຫາເບື້ອງຊ້າຍມື ເວລາເຮົາໄປຕິກໃສ່ຮູບຕົວໃດຕົວໜຶ່ງນັ້ນ ມັນກໍຈະສາມາດເລືອກໄດ້ແລ້ວ. ເວລາເນື້ອທີ່ນີ້ໄປຈຸກັບຮູບຕົວນັ້ນ ກໍຈະເລືອກໄດ້ຮູບຕົວນັ້ນແລ້ວເນາະ. ແຕ່ວ່າກົງກັນຂ້າມເນາະ ຟາກເບື້ອງຊ້າຍມືມາຫາເບື້ອງຂວາມື ເວລາເຮົາເລືອກພື້ນທີ່ຂຶ້ນມາຮອດຮູບສາມແຈ ຫຼືວ່າເນື້ອທີ່ສີຟ້ານີ້ຍັງບໍ່ທັນສາມາດປົກຄຸມຮູບທັງໝົດນີ້ ຈະເລືອກບໍ່ໄດ້ເນາະ. ເຮົາຈະເລືອກໄດ້ແຕ່ໂຕທີ່ເນື້ອທີ່ສີຟ້ານີ້ປົກຄຸມໄດ້ເທົ່ານັ້ນ. ຖ້າຫາກວ່າຢາກໃຫ້ເລືອກໃຫ້ໄດ້ທັງໝົດ ກໍມີແຕ່ວ່າຕ້ອງກົດເມົາສ໌ຕົວນີ້ໃຫ້ກາຍຮູບສາມແຈເນາະ. ອັນນີ້ຄືຕ່າງກັນ ແລະກໍຄ້າຍຄືກັນເນາະ. ຖ້າສົມມຸດວ່າເຮົາຕ້ອງການເລືອກແຕ່ຮູບວົງມົນຕົວນ້ອຍກໍນີ້ເນາະ. ຖ້າເຈົ້າເລືອກໄປທາງນີ້ກໍມີແຕ່ວ່າໄດ້ສາມຮູບທັງໝົດເລີຍ. ແຕ່ຢາກໄດ້ແຕ່ຮູບນ້ອຍກໍເລືອກນີ້ນະ. ນີ້ຕ້ອງຈື່ເນາະ. ອັນນີ້ກໍຄືການນຳໃຊ້ເມົາສ໌ ຫຼືວ່າການເລືອກຮູບ ເລືອກອອບເຈັກທີ່ເຮົາຕ້ອງການ. ໂອເຄເນາະ ມື້ນີ້ໃນຄຳສັ່ງທີ່ເຮົາໄດ້ຮຽນໄປແມ່ນຄຳສັ່ງ use as icon ເນາະ ແລ້ວກໍປິດເປີດໜ້າຕ່າງຄຳສັ່ງເນາະ ປິດເປີດ command line ແລ້ວກໍມີການສອນກ່ຽວກັບການນຳໃຊ້ຄຳສັ່ງ PL ເນາະ ແລ້ວກໍຄຳສັ່ງ L ແລ້ວກໍການເລືອກອອບເຈັກຕາມໃຈເນາະ. ສ່ວນຄລິບນີ້ອາຈານຈະສອນພຽງແຕ່ເທົ່ານີ້ເນາະ ເພາະວ່າອາຈານບໍ່ຢາກສອນຫຼາຍ ສອນຫຼາຍມັນຈະເຮັດໃຫ້ບໍ່ຈື່ເນາະ. ເພາະສະນັ້ນເຮົາພົບກັນໃນຄລິບໜ້າເອົາ. ຂໍຂອບໃຈ.